ບໍ່ ແມ່ນບໍ່? ໂອ້ ໄດ້ກິນແລ້ວເນາະ. ໂອ້ ໂຕ. ສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆ ຍາມແລງໆນະທຸກຄົນ ຕາເວັນຄ່ຳລົງແລງແລ້ວ. ມື້ນີ້ກັບບ່າວລິງ ສັນນະວຸດ ກໍຄືເດີນທາງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ເປີດຄລິບເປີດພາບແຖວໝູ່ບ້ານຄືເກົ່າເດ້ ເພາະວ່າບ່ອນເຂົາເຈົ້າດຳລົງຊີວິດ ບ່ອນຕັກນ້ຳ ແລະ ບ່ອນອາບນ້ຳ ໝູ່ບ້ານແຫ່ງໜຶ່ງໃນຊົນນະບົດເຂດດອຍປ່າທີ່ສຸດ ຂອງຂອບເຂດອ້ອມຂ້າງນີ້ກະເຂົາເຈົ້າອາບນ້ຳສ່ວນຫຼາຍຕອນແລງກະກັບຕອນເຊົ້າເດ້ທຸກຄົນ. ໄປ ຈັ່ງໃດກໍຝາກຕິດຕາມບ່ອນສະຖານທີ່ ບ່ອນເປັນທີ່ລຽບຮ້ອຍເຂົາເຈົ້າ. ໂອ້ຍ ອັນບ່ອນສະຖານທີ່ຂອງເຂົາເຈົ້າເຄີຍອາບນ້ຳ ເຄີຍສັກສອງເທື່ອກະພຸ້ນໄກໆ ເພາະວ່າຂ້ອຍບໍ່ໄດ້ໄປ ເພາະວ່າເດັກນ້ອຍຫຼາຍ ແລ້ວກະເຂົາເຈົ້າສ່ວນຫຼາຍກໍອາບນ້ຳກະບໍ່ມີມາລະຍາດເນາະ ເພາະວ່າເຖົ້າແກ່ສອງເທື່ອ ແລ້ວເດັກນ້ອຍກໍບໍ່ເຄີຍໄດ້ອັບເດດເພິ່ນ ກະອັບເດດໄກໆ ແຕ່ຊ່ວງນີ້ກໍຂ້ອຍກໍຢ້ານບໍ່ໄດ້ມາ ເພາະວ່າຢ້ານຊ່ອງຂ້ອຍບໍ່ເຕີບໂຕທຸກຄົນເນາະ. ເອົາໆໆ ຈັ່ງໃດກະມື້ໜ້າອັບເດດໃໝ່. ອັນນີ້ບ່ອນພື້ນໄຜ່ໝູ່ບ້ານນີ້ກະເຮືອນຊານບ້ານແປນຂອງໝູ່ບ້ານ. ອັນນີ້ກໍປະມານນີ້ເລີຍເດ້ ເພາະວ່າຜັກບົວນີ້ກໍ ໂອ້ ໂຕ ງາມຫຼາຍເດ້ທຸກຄົນ. ເພາະວ່າຜັກບົວຊ່ວງນີ້ກະ ເພາະວ່າຝົນຕົກຫຼາຍກໍງາມຫຼາຍເດ້ ເພາະວ່າເຂົາເຈົ້າປູກແບບນີ້ເລີຍນະ ແບບດັ້ງເດີມເລີຍລະ ເຂົາເຈົ້າໃສ່ດິນໃສ່ຫຍັງກະຂີ້ຝຸ່ນ ສ່ວນຫຼາຍຂີ້ງົວຂີ້ຄວາຍເດ້ ເພາະວ່າຜັກຈົນວ່າງາມຫຼາຍເດ້ທຸກຄົນ. ອັນນີ້ນະບ່ອນພື້ນໄຜ່ເດ້ ເພາະວ່າພື້ນໄຜ່ນີ້ຈະສ່ວນຫຼາຍຍາມລະດູນີ້ກະເຂົາເຈົ້າເອົາໄວ້ບ່ອນເປັນທີ່ລຽບຮ້ອຍເດ້ ເພາະສ່ວນຫຼາຍມັນມີຝົນຟ້າອາກາດ ມັນປຽກມັນຫຍັງກະບໍ່ໄດ້ໄໝ້ໄປເລີຍເດ້ ເພາະວ່າຊ່ວງນີ້ລະດູນີ້ເຂົາເຈົ້າເອົາໄວ້ແບບນີ້ເລີຍ ຂັ້ນຕອນແບບນີ້ເລີຍ. ອັນນີ້ບ່ອນຫ້ອງນ້ຳ ແລ້ວກະບ່ອນເຂົາປູກຜັກ ຊ່ວງລະດູນີ້ກະກຳລັງລະດູຍາມຝົນຟ້າອາກາດເດ້ ເພາະວ່າເຂົາເຈົ້າເອົາໄວ້ພື້ນໄຜ່ກະແບບນີ້ດັ່ງເດີມ. ເພາະນີ້ບ່ອນເຂົາເກືອໝູເດ້ ສ່ວນຫຼາຍເຂົາເຈົ້າເກືອໝູນີ້ກະຕອນແລງກະຄືຕອນແລງກະເຂົາເຈົ້າເກືອໝູແບບນີ້ເລີຍ ແຕ່ຄຳຕອນຕີນລົດໃຫຍ່ເລີຍ ເຂົາປາດໄວ້ ແລ້ວເຂົາຈະຫ້ຳໃສ່ຫຍັງຕ່າງໆ ກະຄືສະຖານທີ່ຂອງງົວກິນເດ້ ໝູກິນເດ້ ຂໍໂທດອະໄພເດີ. ເອົາ ທັກທາຍສະບາຍດີຍາມແລງໆ ປະມານ 4-5 ໂມງແລງນີ້ ມາອັບເດດໃນໝູ່ບ້ານແຫ່ງໜຶ່ງ ເຂດອ້ອມຂ້າງໃນຊົນນະບົດ ສປປ ລາວ. ອັນນີ້ແມ່ນທາງລົງນ້ຳເດ້ ເພາະວ່າລົງນ້ຳເຊ ຂອງໝູ່ບ້ານນີ້ເຂົາເຈົ້າລົງນ້ຳເຊ ກໍຄືທີ່ທາງນີ້ເດ້. ເມື່ອຍ ຕາເວັນຄ່ຳລົງແລງ ເມື່ອຍ ຮັກໂອ້ຍ ເມື່ອຍແຮງ. ເອົາ ສະບາຍດີເນາະ ສະບາຍດີຍາມຕອນແລງ ມື້ນີ້ກະຝົນຟ້າອາກາດກະດີຫຼາຍ ເພາະຟ້າກະຄືແດງໆ. ຊ່ວງລະດູນີ້ກະເດືອນ 6 ຢູ່ແລ້ວ ແຕ່ບໍ່ຄືເດືອນ 6 ເພາະວ່າສ່ຳເດືອນ 5 ລະກະຝົນຟ້າອາກາດ ສ່ວນຫຼາຍໝູ່ບ້ານນີ້ເຂົາຈົ່ມຫຼາຍ ລະກະການສັກໄຮ່ສັກນາກະບໍ່ຄ່ອຍດີ ເພາະວ່າບໍ່ຮູ້ເທື່ອ ຝົນຟ້າອາກາດນີ້ຍັງບໍ່ຄ່ອຍດີ ເພາະວ່າເຂົ້າໄຮ່ນີ້ມີເບິດແລ້ວ ເຂົາເຈົ້າສັກໄວ້ຢູ່ໃນແຜ່ນດິນກະຍັງບໍ່ທັນໄດ້ອອກ ແຕກປອກອອກຜົນກະ ປາ ທຳມະຊາດມັນກະ ໂຕ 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 ກະຝົນບໍ່ຄ່ອຍໄດ້ຕົກເດ້ ເພາະຊ່ວງນີ້ລະດູນີ້ກະຝົນກະຄືບໍ່ຄືຍາມແຕ່ກ່ອນນະວ່າ ແຕ່ກ່ອນກະໄດ້ຍິນຕົກຕະຫຼອດ ແຕ່ປີຫວ່າງກ່ອນນະ ເມື່ອກີ້ປີກາຍກະຍັງໄຄເນາະ ແຕ່ວ່າປີນີ້ກະບໍ່ຄ່ອຍໄດ້ຕົກ ເພາະວ່າເຂົ້າໄຮ່ເຂົ້ານາເຂົາຫວ່ານໄວ້ກະສ່ວນຫຼາຍໝົດຊິເອົາ ແລ້ວກະທຸກສິ່ງຫຼາຍຢ່າງ ແລ້ວກະ ຢູ່ໃນແຜ່ນດິນກໍມີແຕ່ຂອງ ມີຂອງເຄື່ອງກໍເອົາກິນ ເພາະວ່າໜູຫຍັງກໍຕ່າງໆ ກໍມົດມັດກໍສ່ວນຫຼາຍກໍບໍ່ໄດ້ອອກເດ້. ປາໂຕ ເອົາ ຈັ່ງໃດກໍຝາກຕິດຕາມໄປຮັບຊົມນຳກັນເດ້ ເພາະວ່າດູການໃນທຳມະຊາດໃນໝູ່ບ້ານຄັ້ງໜຶ່ງ ເພາະວ່າເທື່ອໜຶ່ງ ຊ່ວງນີ້ກະຟ້າຝົນອາກາດກະບໍ່ຄ່ອຍດີ ເພາະວ່າອັບເດດໃຫ້ໝູ່ບ້ານແຫ່ງໜຶ່ງນີ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ໄປທ່ຽວຊົມເລາະຊົນນະບົດ. ມື້ນີ້ກະຄືປະມານຕາເວັນຄ່ຳລົງແລງແລ້ວ ກະບໍ່ໄດ້ແຈ້ງປານໃດ ມືດໆຄຶ້ມໆ ແລ້ວກະ ໂອ້ ອັນນີ້ນາບ່ອນສວນກ້ວຍຂອງເຂົາເຈົ້າ ໝູ່ບ້ານນີ້ເຂົາເຈົ້າປູກກ້ວຍ ປູກໝາກນັດ ປູກຫຍັງໆຕ່າງໆ ກະສ່ວນຫຼາຍ. ໂອ້ ອັນນີ້ຊົມທ່ຽວຢູ່ຊະ. ສ່ວນຫຼາຍພື້ນໄຜ່ເຂົາເຈົ້າເອົາໄວ້ແບບນີ້ເລີຍ ແບບດັ້ງເດີມເລີຍ. ໂອ້ໂຫ ອັນນີ້ກະສວນຂອງໝູ່ບ້ານນີ້ກະປູກໝາກເຜັດ ປູກໝາກຫຸ່ງ ປູກຫົວສັງໄຄຕ່າງໆໄດ໋ ເພາະວ່າສວນນີ້ແມ່ນທົ່ວໝູ່ບ້ານນີ້ກະສ່ວນຫຼາຍເຂົາເຈົ້າສຳບາຍ ແລ້ວກະມີນຳຫົດຜັກຫົດຫຍັງຕ່າງໆໄປເລີຍ. ໝູຂອງຊາວບ້ານເດ້ ເພາະວ່າເຂົາເຈົ້າລ້ຽງແບບນີ້ເລີຍ ເພາະວ່າໃຫ້ມັນຫາຢູ່ຫາກິນຕາມຂັ້ນຕອນ ມັນຫາຢູ່ຫາກິນເອງເດ້. ອັນນີ້ແມ່ນທຳມະຊາດສວຍງາມເດ້ທຸກຄົນ ເພາະມີພູຜາ ເພາະບ້ານນີ້ມັນບ້ານຫຼາຍຜາຫຼາຍປີ ຕິດກັບສາຍນ້ຳຊີສະໝຸນ. ພໍຊ່ວງແລ້ງໆນີ້ກະສ່ວນຫຼາຍເຂົາເຈົ້າວ່າບໍ່ຄ່ອຍໄດ້ເມືອແຕ່ທົ່ງໄຮ່ທົ່ງນາເດ້ ສ່ວນຫຼາຍເຂົາເຈົ້າກະນອນຢູ່ຫັ້ນ ສ່ວນຫຼາຍກະຫຼາຍຄົນຊິນອນເດ້ ເພາະວ່າເຮັດວຽກເຮັດງານກະບໍ່ໄຫວ ເພາະນຳ ຖ້າບໍ່ຮູ້ເທື່ອເດ້. ໂອ້ ເພາະວ່າເວລາກະບໍ່ໄດ້ຖ້າເດ້ ເພາະວ່າສ່ວນຫຼາຍເຂົາເຈົ້າມານອນເດ້ ນອນເຝົ້າຢູ່ຕາມທົ່ງໄຮ່ທົ່ງນາ. ໝູ່ບ້ານນີ້ກະໝູ່ບ້ານສະຫງຽມສຸກເດ້ ເພາະວ່າທຳມາຫາກິນກ້າວໄກ ທຸລະກິດມັນກ້າວໜ້າເດ້. ເອົາ ມື້ນີ້ກະມາອັບເດດຂອງໝູ່ບ້ານແຫ່ງໜຶ່ງຄືເກົ່າ ທີ່ດູກັນເນາະທຸກຄົນ.